ເຈົ້າ ສະບາຍດີ, ຂ້າພະເຈົ້າເອງຊື່ອາວືເນາະ. ກະມື້ນີ້ຮູ້ສຶກພາກພູມໃຈຫຼາຍທີ່ໄດ້ມາທ່ອງທ່ຽວຢູ່ສະຖານທີ່ແຫ່ງນີ້ກັບບໍລິສັດ Venture Network ເຊິ່ງຂ້າພະເຈົ້າຮູ້ສຶກພາກພູມໃຈຫຼາຍ ແລ້ວກະດີໃຈ ແລ້ວກະຕື່ນເຕັ້ນຫຼາຍ ທີ່ໄດ້ມາທ່ອງທ່ຽວຢູ່ຕ່າງປະເທດ. ເຊິ່ງຫຼາຍໆຄົນອາດຈະຄິດວ່າການທີ່ໄປທ່ອງທ່ຽວນັ້ນ ມັນອາດຈະດີແລະກະບໍ່ດີແດ່ ແລ້ວກະມີຫຼາຍໆຄົນທີ່ຍັງບໍ່ຮູ້ສຶກໃນເລື່ອງຂອງການທີ່ວ່າທ່ອງທ່ຽວນີ້ເຮົາຈະໄດ້ຫຍັງແດ່. ແຕ່ສຳລັບຂ້າພະເຈົ້າເອງທີ່ໄດ້ມາຄັ້ງນີ້ຄືຈະໄດ້ຫຼາຍຢ່າງ ເຊິ່ງຮູ້ສຶກດີໃຈຫຼາຍ ຢາກມາຂະຫຍາຍຄຳວ່າທ່ອງທ່ຽວໃຫ້ກັບທີມງານທຸກໆທ່ານທີ່ວ່າຍັງບໍ່ທັນໄດ້ມາ ແລ້ວຢາກໃຫ້ທຸກໆທ່ານໄດ້ມາສຳຜັດກັບການທ່ອງທ່ຽວຕົວຈິງວ່າເຮົາໄດ້ຫຍັງແດ່. ເຊິ່ງຂ້າພະເຈົ້າເອງໄດ້ມາຄັ້ງນີ້ຄືກໍຈະໄດ້ຄວາມຮູ້ ໄດ້ປະສົບການ ແລ້ວກໍໄດ້ຄວາມຮູ້ສຶກ ແລ້ວກໍໄດ້ກຳລັງໃຈ ເພື່ອຈະໄປພັດທະນາຕົວເອງ ໃຫ້ຕົວເອງນີ້ຄືມີຄວາມສຳເລັດຫຼາຍຂຶ້ນກວ່າເກົ່າ. ເຊິ່ງການທີ່ຂ້າພະເຈົ້າໄດ້ມາຄັ້ງນີ້ ມັນບໍ່ແມ່ນວ່າຂ້າພະເຈົ້າໂຊກດີ ແຕ່ຂ້າພະເຈົ້າມີຄວາມສາມາດຕ່າງຫາກທີ່ສາມາດໄດ້ມາສະຖານທີ່ແຫ່ງນີ້. ຄືທີມງານທີ່ມານຳກັນນີ້ ຄືບໍ່ໄດ້ຂຶ້ນກັບໂຊກຊະຕາຂອງໃຜຂອງມັນ ແຕ່ມັນຂຶ້ນຢູ່ທີ່ຄວາມສາມາດຕ່າງຫາກທີ່ໄດ້ມາສະຖານທີ່ແຫ່ງນີ້. ເຊິ່ງຂ້າພະເຈົ້າມາຄັ້ງນີ້ກໍຈະໄດ້ຂໍ້ມູນຫຼາກຫຼາຍຢ່າງ ເຊິ່ງຫຼາຍໆຄົນອາດຈະຄິດວ່າການທີ່ຈະໄປທ່ອງທ່ຽວຫັ້ນນະ ຄ້າຍໆກັບວ່າມັນບໍ່ມີວຽກເຮັດ ຫຼືວ່າເປັນຄົນບ້າ ແລ້ວໄປທ່ຽວນີ້ທ່ຽວນັ້ນ. ແຕ່ຄວາມຈິງແລ້ວ ຂ້າພະເຈົ້າໄດ້ມາທ່ຽວຢູ່ໃນສະຖານທີ່ແຫ່ງນີ້ ຄືບໍ່ແມ່ນເຮົາຄົນດຽວນະ ຄືຫຼາກຫຼາຍຄົນມາເລີຍ. ບໍ່ວ່າຈະເປັນຄົນແບບໃດກໍມາໝົດ. ສ່ວນຫຼາຍແລ້ວມັນຈະມີແຕ່ຄົນທີ່ເອີ້ນວ່າພໍມີເງິນ ມີຈ່າຍ ເປັນຄົນລວຍແດ່ ເຊິ່ງເຂົາເຈົ້າກໍມາ ມີຫຼາກຫຼາຍເປົ້າໝາຍ. ເຊິ່ງຂ້າພະເຈົ້າຈະສະຫຼຸບເລີຍວ່າ ຖ້າວ່າເຮົາມາແບບນີ້ ເຮົາຈະໄດ້ຫຍັງແດ່? ຄືໜຶ່ງ ເຮົາກໍຈະມີປະສົບການເລີຍ ມີປະສົບການໃນການໄປທ່ອງທ່ຽວວ່າ ການທີ່ເຮົາໄປທ່ອງທ່ຽວນັ້ນ ເຮົາຈະໄດ້ຫຍັງແດ່? ຕົວຢ່າງ ຂ້າພະເຈົ້າມາທີ່ສະຖານທີ່ຕ່າງໆນີ້ ກໍເວລາເປັນສິ່ງທີ່ສຳຄັນທີ່ສຸດ ຄືໃນເມື່ອໂຊເຟີລົດ ຫຼືວ່າໄກນຳທ່ຽວຜູ້ທີ່ພາມາຫັ້ນວ່າ ສະຖານທີ່ແຫ່ງນີ້ຈະໃຫ້ເວລາປະມານ 30 ນາທີ. ໃນເມື່ອເຂົາເຈົ້າໃຫ້ເວລາ 30 ນາທີ ຄື 30 ນາທີເຮົາຕ້ອງກັບຄືນມາຫາລົດ. ແລ້ວຖ້າວ່າ ສົມທຽບວ່າມີບາງຄົນທີ່ບໍ່ໄດ້ຕັ້ງໃຈ ເຊິ່ງທ່ຽວຢູ່ບ່ອນດຽວຫຼາຍເກີນໄປ ກໍເລີຍບໍ່ສາມາດທີ່ຈະເຫັນທຸກຢ່າງຢູ່ໃນສະຖານທີ່ທ່ອງທ່ຽວຫັ້ນ ຄືຈະຖ່າຍຮູບຢູ່ບ່ອນດຽວກັນຫຼາຍເກີນໄປ ກໍເຮັດໃຫ້ເວລາມັນເສຍໄປແລ້ວລະ. ຖ້າຈະສົມທຽບໃສ່ກັບການດຳລົງຊີວິດປັດຈຸບັນ ຄືປຽບເໝືອນກັບບາງຄົນທີ່ເຮັດວຽກຕົວເກົ່າດົນໆ ແຕ່ວ່າຮູ້ສຶກວ່າຊີວິດບໍ່ປ່ຽນ ແຕ່ວ່າຍັງເຮັດວຽກຕົວນັ້ນດົນຫຼາຍ ຄືບໍ່ປ່ຽນສະຖານທີ່ ບໍ່ປ່ຽນວຽກ ກໍເລີຍຢູ່ແບບເດີມໆ. ສະນັ້ນ ເຮົາກໍເລີຍມີຄວາມຄິດຈາກການທີ່ວ່າເຮົາມາທ່ອງທ່ຽວນີ້ ເຮັດໃຫ້ເຮົາເຫັນຄວາມສຳຄັນຂອງເວລາວ່າ ການດຳລົງຊີວິດນີ້ມັນຈະສຳຄັນເໝືອນກັບເຮົາມາທ່ຽວນີ້ ຖ້າເຮົາບໍ່ໃຊ້ເວລາໃຫ້ເປັນປະໂຫຍດ ແລ້ວເຮົາຈະເສຍເວລາຖິ້ມໄປແລ້ວລະ. ຄືເຮົາບໍ່ເອົາໃຈໃສ່ໃນເລື່ອງຂອງເວລາ ແລ້ວໃນເມື່ອເຖິງເວລາແລ້ວເຮົາຕ້ອງໄດ້ໄປ ແຕ່ເຮົາຍັງບໍ່ເຫັນສະຖານທີ່ທ່ອງທ່ຽວຕ່າງໆ. ນີ້ຄືປະສົບການອັນທີໜຶ່ງ. ແລະ ອັນທີສອງ ຄືເຮົາຈະໄດ້ສຳຜັດໃນເລື່ອງຂອງການກິນອາຫານແດ່ ສຳຜັດກັບອາຫານຕ່າງໆ ວ່າສິ່ງທີ່ເຮົາບໍ່ເຄີຍກິນ ເຮົາກໍໄດ້ກິນ, ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍຈະໄດ້ເຫັນ. ເຊິ່ງຢູ່ຕ່າງປະເທດອາດຈະມີຫຼາກຫຼາຍຢ່າງທີ່ແຕກຕ່າງຈາກບ້ານເຮົາ ເຊິ່ງເຮົາຈະໄດ້ຂໍ້ມູນຈາກຫຼາຍໆຢ່າງ ແລະ ເຮົາໄດ້ຫຍັງແດ່? ຄືການທີ່ໄປທ່ອງທ່ຽວນັ້ນ ຄືເຮົາຈະໄດ້ຄວາມຮູ້ສຶກຈາກວ່າ ຈາກທີ່ຢູ່ເຮືອນເຮົາກໍເຄືອຄຽດກັບວຽກກັບງານ ເຄືອຄຽດກັບສິ່ງຕ່າງໆ ບັນຫາຕ່າງໆໃຫ້ກັບຕົວເຮົາ. ຄືໃນເມື່ອເຮົາໄປທ່ຽວແລ້ວ ຄືທຸກສິ່ງທຸກຢ່າງທີ່ຢູ່ໃນສະໝອງຂອງເຮົາກໍຈະຫາຍໄປທັນທີ. ຄືເຮົາຈະມີຄວາມຮູ້ສຶກພາກພູມໃຈ, ມີຄວາມຮູ້ສຶກດີໃຈ ແລ້ວກໍຜ່ອນຄາຍຫຼາຍຂຶ້ນ. ເຮົາກໍຈະບໍ່ໄດ້ເປັນແບບເກົ່າ. ແລະ ອີກຢ່າງໜຶ່ງຄືເຮົາຈະໄດ້ຄວາມຮູ້. ຄວາມຮູ້ຈາກໃສລະ? ຄວາມຮູ້ຈາກຫຼາກຫຼາຍສະຖານທີ່ທ່ອງທ່ຽວ. ເຮົາຈະໄປເຫັນວ່າເຂົາເຈົ້າເຮັດຫຍັງກັນແດ່? ເຂົາເຈົ້າຫາເງິນກັນແບບໃດ? ຕົວຢ່າງງ່າຍໆ ບາງສະຖານທີ່ທ່ອງທ່ຽວ ເຂົາເຈົ້າກໍສ້າງເຮືອນຫຼັງໜຶ່ງຂຶ້ນມາ ແລ້ວກໍໄປປູກຕົ້ນໄມ້ຢູ່ເທິງຫຼັງຄາ ແລ້ວກໍເປີດວ່າສະຖານທີ່ທ່ອງທ່ຽວ. ເຮັດງ່າຍໆແບບນີ້ເຂົາເຈົ້າກໍໄດ້ເງິນລະ. ເຮັດງ່າຍໆ ແບບງ່າຍໆ ມີແຕ່ໄປປູກຕົ້ນໄມ້ ປູກຫຍ້າ ແລ້ວກໍໄປເປີດວ່າສະຖານທີ່ທ່ອງທ່ຽວ ເຂົາກໍໄດ້ເງິນລະ. ເຂົາກໍເກັບເງິນເກັບປີ້ຈາກຄົນທີ່ມາທ່ອງທ່ຽວ ແລ້ວຄົນກໍພາກັນໄປເບິ່ງ ພາກັນໄປຊົມ ແລ້ວເຂົາກໍໄດ້ເງິນ. ແລ້ວເຮົາກໍຈະເຫັນພາບ ແລ້ວກໍມາເບິ່ງໃນຊີວິດຕົວຈິງຂອງເຮົາວ່າ ການທີ່ເຮົາຢູ່ປັດຈຸບັນນີ້ເຮົາເຮັດຫຍັງແດ່? ສິ່ງທີ່ມັນງ່າຍໆທີ່ເຮົາສາມາດເຮັດໄດ້ ເຮົາຍັງບໍ່ເຮັດເລີຍ ແຕ່ເຂົາເຈົ້າຄືວ່າເຮັດລະ. ມີແຕ່ປູກຕົ້ນໄມ້ ປູກຫຍ້າຕ່າງໆອ້ອມເຮືອນ ແລ້ວກໍເອົາສິ່ງຂອງບາງ ສິນຄ້າຕ່າງໆທີ່ມາຂາຍຢູ່ໃນເຮືອນຕອນນັ້ນ ແລ້ວກໍ ເຊີນນັກທ່ອງທ່ຽວມາເບິ່ງແດ່ ເຂົາເຈົ້າກໍໄດ້ເງິນໄປແລ້ວ. ຄືງ່າຍໆແບບນັ້ນ ເຮົາກໍບໍ່ເຄີຍຄິດ ແຕ່ເຂົາກໍເຮັດໄປ ເຂົາກໍກ້າເຮັດແບບນັ້ນໄປ. ເຮົາຄິດວ່າມັນບໍ່ເປັນຕາເບິ່ງຈັກໜ້ອຍ ແຕ່ເຂົາກໍຍັງກ້າ ເຂົາກໍຍັງຕັດສິນໃຈເຮັດແບບນັ້ນໄປ. ຄືເຮົາຈະໄດ້ຄວາມຮູ້ຈາກຫຼາກຫຼາຍສະຖານທີ່ທີ່ເຂົາເຈົ້າເຮັດ ເຮົາກໍຈະເຫັນຈະຮູ້ ແລ້ວເຮົາຈະມີຄຳຖາມຢູ່ໃນຫົວຂອງເຮົາວ່າ ອໍ ເຂົາເຈົ້າເຮັດແຄ່ນີ້ ແລ້ວໃນເມື່ອເຮົາມີທຶນແລ້ວ ເຮົາຢາກເຮັດຫຍັງລະ? ຄືເຮົາຈະຮູ້ ຈະມີວິທີການ ແລ້ວກໍມີຄວາມຮູ້ຈາກຫຼາຍໆສະຖານທີ່ ແລະ ອັນຕໍ່ໄປຄືເຮົາຈະໄດ້ກຳລັງໃຈ ຈະໄດ້ກຳລັງໃຈຈາກການທີ່ເຮົາມາທ່ອງທ່ຽວ ແລ້ວເຫັນເຂົາເຈົ້າຫຼາກຫຼາຍຄົນທີ່ມາທ່ອງທ່ຽວໃນສະຖານທີ່ແຫ່ງດຽວ ຄືບໍ່ແມ່ນເຮົາຜູ້ດຽວ ຄືຫຼາກຫຼາຍຄົນທີ່ໄປທ່ຽວ ຄົນເປັນແບບໃດກໍມີ ຄົນທີ່ເປັນຈັ່ງໃດກໍມີ ຈະເຫັນຄົນຂໍທານແດ່ ຄົນທີ່ໄປຮ້ອງເພງແດ່ ຢູ່ໜ້າສະຖານທີ່ທ່ອງທ່ຽວໄປ ເພື່ອຂໍເງິນຈາກນັກທ່ອງທ່ຽວ. ເຮົາກໍຈະເຫັນທຸກສິ່ງທຸກຢ່າງເຫຼົ່ານັ້ນ ກໍຈະກາຍເປັນກຳລັງໃຈຂອງເຮົາທັນທີວ່າ ອໍ ເຂົາເຈົ້າກໍເຮັດແບບນີ້ ຫາເງິນແບບນີ້ ເຂົາກໍຍັງຕັ້ງໃຈມາທຸກມື້ທຸກມື້ ເພື່ອຈະໄດ້ເງິນໄປລ້ຽງຂອງເຂົາ ໄປລ້ຽງຊີວິດຂອງເຂົາ. ແລະ ບາງຄັ້ງກໍຈະໄປເຫັນ ຈອດລົດປຶບຢູ່ໄຟແດງ ກໍຈະເຫັນຄົນທີ່ເອົາດອກໄມ້ມາຂາຍ ກໍຈະເຫັນຄົນທີ່ເອົາໝາກໄມ້ມາຂາຍ ກໍຢືນຢູ່ໄຟແດງຫັ້ນແຫຼະ ຍ່າງໄປຍ່າງມາແບບນັ້ນທຸກມື້. ແລ້ວເຮົາຈະໄດ້ກຳລັງໃຈວ່າເຮົາເດ້ລະ ເຮົາອາດຈະມີໂອກາດຫຼາຍກວ່າເຂົາກໍມີ. ແລ້ວເປັນຫຍັງລະ ຄືເຮົາບໍ່ພັດທະນາຕົວເຮົາເອງໃຫ້ເຮົາດີ? ຄືເຫັນຫຼາກຫຼາຍຄົນທີ່ເປັນແບບໃດກໍມີເບິດ. ນີ້ກໍເປັນອີກກຳລັງໃຈໜຶ່ງໃຫ້ເຮົາກັບຄືນມາ ແລ້ວກໍສາມາດພັດທະນາຕົວເອງ ກາຍເປັນຜູ້ນຳທີ່ດີ ກາຍເປັນຜູ້ທີ່ສາມາດປະສົບຜົນສຳເລັດໃນຊີວິດ. ຄືເຮົາຈະໄດ້ຫຼາກຫຼາຍຢ່າງ. ການທ່ອງທ່ຽວນີ້ບໍ່ແມ່ນການທີ່ວ່າບໍ່ດີ ເປັນການດີ ດີອີ່ຫຼີ. ເຊິ່ງໄດ້ມາເຫັນຫຼາກຫຼາຍຢ່າງ ແລ້ວກໍບໍ່ແມ່ນເຮົາຄົນດຽວມາ ກໍມີຫຼາກຫຼາຍຄົນມາ ບໍ່ວ່າຈະເປັນຄົນລາວ ບໍ່ວ່າຈະເປັນຄົນໄທກໍຍັງມາ ບໍ່ວ່າຈະເປັນຄົນຕ່າງປະເທດ ຫຼາກຫຼາຍປະເທດກໍຈະເຂົ້າມາໃນແຕ່ລະສະຖານທີ່. ຖ້າທຸກທ່ານນະ ຫາກບໍ່ເຊື່ອວ່າການທີ່ໄປທ່ອງທ່ຽວຈະໄດ້ຄວາມຮູ້ ຈະໄດ້ປະສົບການ ກໍຈະໄດ້ຄວາມຮູ້ສຶກ ແລ້ວລອງຖາມຕົວທ່ານເບິ່ງດູວ່າ ຄົນທີ່ຮຽນຈົບມາແລ້ວວ່າໄປທັດສະນະຫັ້ນນະ ບັນດາອາຈານກໍຈະພານັກສຶກສາໄປທັດສະນະນີ້ ທັດສະນະຕົວນັ້ນ ເພື່ອຫຍັງລະ? ກໍເພື່ອໃຫ້ນັກຮຽນນີ້ໄປໄດ້ສຶກສາ ໄປຮຽນຮູ້ ໄປເຫັນສະຖານທີ່ຕ່າງໆ ໄປເຫັນທຸກສິ່ງທຸກຢ່າງທີ່ມັນແປກໆ ແລ້ວ ຖ້າຜູ້ໃດທີ່ມີຄວາມສະຫຼຽວສະຫຼາດ ກໍຈະເຫັນພາບ ແລ້ວກໍເກັບໄດ້ຂໍ້ມູນ ເກັບໄດ້ປະສົບການ ເກັບໄດ້ຄວາມຮູ້ຈາກການທີ່ໄປທ່ຽວ ໄປທັດສະນະໃນຄັ້ງນັ້ນ ແລະ ຍັງບໍ່ແມ່ນບັນດານັກຮຽນ ບັນດາອາຈານກໍຍັງໄປຄືກັນ. ບັນດາອາຈານກໍຈະປີໜຶ່ງ ຫຼື 2 ປີ ກໍຈະມີໄປທັດສະນະຢູ່ປະເທດນີ້ປະເທດນັ້ນ ເພື່ອຫຍັງລະ? ເພື່ອເອົາຂໍ້ມູນໃໝ່ໆມາພັດທະນາຄວາມຮູ້ຂອງບັນດາອາຈານ ເພື່ອຈະສິດສອນໃຫ້ນັກຮຽນແຕ່ລະລຸ້ນນີ້ມີຄວາມຮູ້ຄວາມສາມາດຫຼາຍຂຶ້ນ ຈະມີຂໍ້ມູນຫຼາຍຂຶ້ນ ຈະຮູ້ວິທີການດຳລົງຊີວິດ ວິທີການສ້າງຊີວິດແບບໃດ ຄືບັນດາອາຈານກໍໄປເໝືອນກັນ. ແລ້ວກໍສົມທຽບກັບຄົນຕ່າງປະເທດ ຄົນຕ່າງປະເທດນີ້ເຂົາເຂົ້າມາໃນປະເທດເຮົາ ຫຼື ສະຖານທີ່ທ່ອງທ່ຽວໃດກໍຢ່າ ແລ້ວເປັນຫຍັງເຂົາຖ່າຍຮູບເອົາແທ້ເອົາວ່າລະ? ເຫັນກາຕູນ ເຫັນດອກໄມ້ ເຫັນງົວ ເຫັນຄວາຍ ເຫັນເດັກນ້ອຍທີ່ນຸ່ງແປກໆ ເຂົາກໍຖ່າຍຮູບໄປ. ໃນເມື່ອເຂົາຖ່າຍຮູບໄປແລ້ວ ໄປຮອດແລ້ວເຂົາໄປເບິ່ງຮູບ ເຂົາກໍຈະວິເຄາະອອກມາວ່າ ອໍ ເປັນຫຍັງຊີວິດເຂົາເປັນແບບນັ້ນ ແລະ ຊີວິດເຂົາເປັນແບບນີ້ ແລະ ເຂົາກໍຈະເຫັນພາບໃນຊີວິດຂອງເຂົາວ່າ ເຂົາຈະເຮັດແນວໃດໃຫ້ເຂົາເຈົ້າພັດທະນາຕົວເຂົາເອງໃຫ້ມັນຂຶ້ນໄປອີກລະດັບໜຶ່ງ ເພື່ອໃຫ້ເຂົາເຈົ້າຊີວິດຂອງເຂົາດີຂຶ້ນ. ຄືຄົນຕ່າງປະເທດນະ ຈະປີໜຶ່ງກໍຄືຈະມີລາພັກປະຈຳປີໄປທ່ຽວຮອບໜຶ່ງ. ການທີ່ໄປທ່ຽວນີ້ເປັນສິ່ງທີ່ດີ ໄປເອົາຄວາມຮູ້ປະສົບການຈາກຫຼາຍໆສະຖານທີ່ ເພື່ອມາພັດທະນາຕົວເອງໃຫ້ຕົວເອງນີ້ເກັ່ງຂຶ້ນ ມີຄວາມສາມາດຫຼາຍຂຶ້ນ ແລ້ວກໍຮູ້ຫຼາຍຢ່າງຂຶ້ນ ເພື່ອຈະມາພັດທະນາຕົວເອງໃຫ້ຊີວິດຂອງເຮົາຈະເລີນກ້າວໜ້າຂຶ້ນກວ່າເກົ່າ. ຖ້າຜູ້ໃດທີ່ຢືນຢູ່ຈຸດເກົ່າເລື້ອຍໆ ກໍຈະບໍ່ຮູ້ວ່າໃນຊີວິດຂອງເຮົາຈະເປັນແບບໃດ ແລະ ຂອງເຂົາຈະເປັນແບບໃດ. ເຮົາກໍຈະບໍ່ໄດ້ບົດຮຽນຈາກເຂົາ. ສະນັ້ນການທີ່ໄປທ່ອງທ່ຽວນັ້ນເປັນສິ່ງທີ່ດີທີ່ສຸດ. ຄືຢາກຝາກໃຫ້ທີມງານທຸກໆທ່ານທີ່ຢູ່ທາງບ້ານທີ່ຍັງບໍ່ທັນມາ ກໍຄືຕຽມຕົວເລີຍ. ເຊື່ອໄດ້ວ່າຫຼາຍໆທ່ານນີ້ນະ ມີຄວາມຮູ້ ມີຄວາມສາມາດທີ່ສາມາດມາໄດ້ ເຊິ່ງທ່ານສາມາດພັດທະນາຕົວທ່ານເອງ ກ້າຕັດສິນໃຈ ກ້າເຮັດ ກ້າເວົ້າ ກ້າວ່າ ຄືທ່ານກໍຈະໄດ້ມາສະຖານທີ່ທ່ອງທ່ຽວຕ່າງໆ ເໝືອນທີ່ທີມງານເຮົາໄດ້ມາຄັ້ງນີ້. ເຊິ່ງຢາກຝາກເຖິງທີມງານທຸກໆທ່ານທີ່ຢູ່ທາງບ້ານນະ ມີຄວາມຕັ້ງໃຈ ແລ້ວກໍລົງມືເຮັດທັນທີ ແລ້ວທ່ານກໍຈະໄດ້ມາເໝືອນກັບທີມງານເຮົາໃນຄັ້ງນີ້. ເຊື່ອໄດ້ວ່າຄັ້ງຕໍ່ໄປນີ້ທີມງານເຮົາຈະມາໄດ້ໄປທ່ອງທ່ຽວຫຼາຍສະຖານທີ່ກວ່ານີ້ ແລະ ເຮົາຈະໄປອີກຫຼາຍໆປະເທດ ເພື່ອຈະເອົາຄວາມຮູ້ຈາກຫຼາຍໆປະເທດມາພັດທະນາຄົນລາວເຮົາ. ບໍ່ວ່າແຕ່ເຮົາ ແລະ ເຮົາກໍສາມາດເອົາຄວາມຮູ້ຕ່າງໆນັ້ນມາພັດທະນາທີມງານຂອງເຮົາ ເພື່ອໃຫ້ຄົນລາວເຮົານີ້ພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ເຊິ່ງຄັ້ງນີ້ທີມງານຂອງພວກເຮົາມີຄວາມຕື່ນເຕັ້ນ ແລະ ກໍພາກພູມໃຈ ດີໃຈຫຼາຍທີ່ສຸດ ແຕ່ສິ່ງທີ່ເສຍໃຈທີ່ສຸດຄື ຄັ້ງນີ້ຄືເຮົາເປັນຄົນທີ່ເອີ້ນວ່າເຮົາທຸກຄົນນີ້ຮັກຄອບຄົວແມ່ນບໍ່? ຮັກພໍ່ຮັກແມ່ ແຕ່ເປັນຫຍັງພາພໍ່ພາແມ່ບໍ່ໄດ້ລະ? ເຊິ່ງນີ້ເປັນສິ່ງທີ່ເຮົາເສຍໃຈໜ້ອຍໜຶ່ງວ່າ ເປັນຫຍັງເຮົາພາພໍ່ພາແມ່ບໍ່ໄດ້? ພໍ່ແມ່ເຮົານະ ເຂົາກໍຢາກມານຳເຮົາຢູ່ ຢາກພາເຂົາເຈົ້າມາ. ສະນັ້ນຄັ້ງນີ້ເຖິງວ່າເຮົາຈະພາເຂົາມາບໍ່ໄດ້ກໍຢ່າ ແຕ່ວ່າເຊື່ອແນ່ວ່າທີມງານເຮົາທຸກຄົນສັນຍາວ່າ ໃນຄັ້ງຕໍ່ໄປເຮົາຈະພາ ເຮົາຈະຕັ້ງໃຈເຮັດວຽກແລ້ວພາພໍ່ພາແມ່ ຄອບຄົວຂອງເຮົາມາທ່ຽວເໝືອນກັບຄັ້ງນີ້ທີ່ເຮົາມາ. ເຊິ່ງຝາກເຖິງຄົນທີ່ຢູ່ທາງບ້ານ ຖ້າທ່ານຮັກພໍ່ແມ່ຮັກຄອບຄົວນະ ຄືມີຄວາມຕັ້ງໃຈໃນການເຮັດວຽກ ຄືທ່ານກໍຈະໄດ້ພາຄອບຄົວ ພາພໍ່ພາແມ່ມາທ່ຽວມາຫຼິ້ນແບບພວກເຮົານີ້. ເຊິ່ງການທີ່ມາທ່ຽວນັ້ນເປັນການດີ ມັນຜ່ອນຄາຍ ແລະ ໄດ້ຄວາມຮູ້ປະສົບການທຸກສິ່ງທຸກຢ່າງ. ເຊິ່ງຢາກຝາກເຖິງຄົນທີ່ຢູ່ທາງບ້ານນຳ ຄືເຮົາມາຄັ້ງນີ້ຄືມີຄວາມຮູ້ຫຼາກຫຼາຍ ໄດ້ຫຼາຍສິ່ງຫຼາຍຢ່າງໃນຊີວິດນີ້ ຄືໃນເມື່ອທີ່ເຮົາ ຫຼັງຈາກທີ່ເຮົາກັບໄປຮອດບ້ານເລີຍ ເຊື່ອແນ່ວ່າຫຼາຍໆຄົນນີ້ຈະມີການປ່ຽນແປງດ້ານຄວາມຄິດ ປ່ຽນແປງຊີວິດແນ່ນອນ. ຝາກເຖິງຄົນທີ່ຢູ່ທາງບ້ານ ຄືຕຽມຕົວ ຄັ້ງຕໍ່ໄປກໍຄືສິດທິຂອງທຸກໆທ່ານທີ່ຍັງບໍ່ທັນມາ ຄືຂ້າພະເຈົ້າກໍຝາກເຖິງສະມາຊິກທຸກໆ